ສະບາຍດີ ສະບາຍດີ. ມື້ນີ້ຈະອອກເດີນທາງເນາະ ຖືວ່າອອກເມືອສວນເນາະ ຢູ່ຕີນພູຫຼັງແຂ້ງພຸ້ນເນາະ. ຖືວ່າໃນການເດີນທາງກໍໄປຫຼາຍທີມເນາະ ຈະຮອດແມ່ນ້ຳລຳເຊເລີຍເດ້ເນາະ ບັນຍາກາດ ຖືວ່າເດັກນ້ອຍເຂົາເຈົ້າອາບນ້ຳເນາະ ຍາມຕອນແລງ ກໍຖືວ່າບັນຍາກາດທຳມະຊາດ. ບັນຍາກາດ ຖືວ່າອ້າຍນ້ອງເຮົາກໍສູ້ຊົນເນາະ ອ້າຍນ້ອງຫວຽດເຮົາກໍສູ້ຊົນ. ຮອດຈຸດໝາຍປາຍທາງແລ້ວ. ນ້ອງຊາຍເພິ່ນຍ່າງເນາະ ນີ້ ປາກັງເນາະ ປາກັງແດ່ ຂຽດແດ່ ບັນຍາກາດຢູ່ໄຮ່ຢູ່ສວນຢູ່ປ່າເນາະ ຢູ່ໄຮ່ຢູ່ຕີນພູນີ້ ພັກໄດ້ຜ່ອນວັນເສົາວັນທິດເນາະ. ກິນເຂົ້ານຳກັນເດີ ປານະຫຸງເຂົ້າເດີ FC FC ໂອເຄ ກິນເຂົ້າຫຸງ ຢູ່ກັບປ່າທຳມະຊາດ. ແຊບເນາະ ຖືວ່າຮອບແລງເນາະ ຖືວ່າເຮົາມາການປ່າ ມີແຕ່ປາກັງແດ່ ຂຽດແດ່ ກົບແດ່. ຖືວ່າຍ່າງ ທີ່ເຮົາຍ່າງ ອັນນີ້ແມ່ນຊິຕົ້ມ ຕົ້ມປາເນາະ. ດຽວມາເບິ່ງນ້ອງຊາຍລາວຊິເຮັດກ້ອຍເນາະ. ມັນເຮັດກ້ອຍນີ້ເດ້ ກ້ອຍໂຕ. ຕົ້ມປາ ຕົ້ມປາ ມັນຈຶ່ງແຈ້ງ ຕົວເຫຍື່ອໃສ່ ຕົ້ມປາແດ່ ຈະຖືກແຫ້ວແດ່. ນ້ອງຊາຍເພິ່ນພະຍາຍາມຕັບບາງຢ່າງນີ້. ໂອ້ ບອງເງິນບໍ່? ກິນເຂົ້າເດີ ເດີ ຕົ້ມປາ ທີມງານບ້ານນາວາທີ່ເຮົາເນາະ. ຍາມເຊົ້າຖືວ່າທີ່ເຮົາກໍໜຶ້ງເຂົ້າ ຫຸງເຂົ້າເນາະ ເຜົາໄຟ. ກໍຖືວ່າບັນຍາກາດຍາມນີ້ກໍແມ່ນໜາວເນາະ. ເອີຍ ຈັບ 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 ອອກເປັນແຈ້ງແຕວ. ໂອ້ ໜູເນາະ ໂອ້ ໜູຫວາຍເນາະ ກະແຕ ກະແຕເນາະ. ໂອ້ ຄັກຫຼາຍ ສຸດຍອດ ສຸດຍອດ ຫຼາຍພີ່ນ້ອງເອີຍ. ຖືກໃໝ່ໆນີ້ໄດ໋ນີ້ເນາະ ບໍ່ທັນໄດ້ຕາຍ ໜູກັບກະແຕເນາະ. ໜູຜ່ານມາ ຊິໄດ້ກັບກ່ອນ. ອັນນີ້ແມ່ນອ້າຍໃຫຍ່ເພິ່ນເນາະ ທີມງານເຮົາຊິໄດ້ກັບ ຊິໄດ້ກັບກ່ອນ ພີ່ນ້ອງເອີຍເນາະ. ພວກເຮົາກໍໄດ້ມາເນາະ ຫຼິ້ນທຳມະຊາດ ຖືວ່າສອງມື້ເນາະ ເສົາອາທິດ.